ພໍ່ກໍບໍ່ໄດ້ມີພີ່ນ້ອງເອີຍ ມີແຕ່ແມ່ ແລ້ວກໍນ້ອງໆເນາະນາງເນາະ. ໂດຍ ນ້ອງຊາຍອີ່ຫຼ້າຈັກປີແລ້ວຊັ້ນນະ? ໄດ້ລະປະມານ 17 18 ປີ. 17 18. ໂດຍ ເພິ່ນຊ່ອຍວຽກຫຍັງນີ້? ເພິ່ນ ມີແຕ່ໄປເຮັດວຽກກໍ່ສ້າງຫັ້ນແຫຼະ ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ອໍ ກໍ່ສ້າງ ເປັນກຳມະກອນເຂົາເຈົ້າເນາະ. ໂດຍ ເປັນກຳມະກອນເພິ່ນ ບາງມື້ເພິ່ນຈ້າງເຮົາກໍໄປ ບາງມື້ເພິ່ນບໍ່ຈ້າງກໍບໍ່ໄດ້ໄປເນາະ. ໂດຍ ແລ້ວຄືປ້ອມນີ້ໄປເຮັດວຽກຢູ່ບ້ານດົງນີ້ ຂາດເລື້ອຍບໍ່ນະ? ຂາດແດ່ ຖ້າບາງມື້ແບບຊ່ອຍວຽກແມ່ ແບບຢູ່ເຮືອນກໍຕ້ອງໄດ້ຂາດ. ຄັນຄືຂາດນີ້ ເຮົາບໍ່ໄປນີ້ ເພິ່ນກໍຫັກແມ່ນບໍ່? ຫັກອອກ. ເພິ່ນຫັກມື້ເທົ່າໃດ ແບບວ່າ? ບໍ່ຮູ້ ແລ້ວແຕ່ເພິ່ນ ແບບເຮົາບໍ່ຮູ້ໄລ່. ເຮົາເວົ້າງ່າຍວ່າ ເຮົາບໍ່ຮູ້ວ່າເພິ່ນຫັກມື້ລະເທົ່າໃດ. ໂດຍ ແຕ່ສົມມຸດວ່າເຮົາເຮັດເຕັມເດືອນເລີຍນີ້ ຢຸດແຕ່ວັນອາທິດສີ່ມື້ນີ້ ເດືອນໜຶ່ງໄດ້ເທົ່າໃດ? ກໍບໍ່ຮູ້ຄືກັນ. ອ້າວ ໝາຍຄວາມວ່າເຈົ້າບໍ່ເຄີຍເຮັດແບບວ່າເຕັມເດືອນຈັກເທື່ອ? ໂດຍ ເວົ້າງ່າຍກໍຄືແຕ່ລະເດືອນນະ ຄືເຮົາບໍ່ໄດ້ເຮັດເຕັມເດືອນ. ປັອບປີ້ ປັອບປີ້ ຫຼື ປັອບຄອນລະພີ່ນ້ອງເອີຍເນາະ ລືມແຫຼະ. ສະບາຍດີ. ໂດຍ ກຳລັງເຮັດຫຍັງນີ້ນະ? ກຳລັງຊິກວາດເດີ່ນ. ກວາດເດີ່ນເນາະ. ໂດຍ ກວາດເດີ່ນ. ອັນນີ້ກໍເປັນດິນນ້ອງບໍ່ ອັນນີ້ກໍ ຫຼືວ່າແນວໃດລູກ? ບໍ່ແມ່ນ ເປັນດິນຂອງເຂົາເຈົ້າມາໃຊ້ຢູ່ຊື່ໆ. ອັນຫຼານນີ້ ອັນເຮືອນເຈົ້ານີ້ກໍອາໄສຢູ່ຂອງເພິ່ນບໍ່? ໂດຍ ເຮືອນໂຕນີ້ກໍເປັນເຮືອນຂອງເຂົາຄືກັນ. ອັນນີ້ຂອງເຂົາ ອັນເຮືອນເຈົ້າຢູ່ຫັ້ນກໍເປັນດິນເຂົາບໍ່ ຫຼືວ່າເປັນດິນເຈົ້າເອງ? ເປັນດິນເຂົາໝົດ. ເປັນດິນເຂົາເບິດເລີຍ? ໂດຍ ຄືເຮົາມາອາໄສຢູ່ແລ້ວມາບໍລິບັດເອົາ ເວົ້າງ່າຍຄືບໍລິບັດໝ່ອງເຮົາຢູ່ຊື່ເນາະ. ໂດຍ ທຳຄວາມສະອາດ. ໂດຍ ຄືມັນຮົກມັນໃນນີ້ແລ້ວກະກວາດຈູດເນາະນາງເນາະ. ໂດຍ ໂອ້ ໂດຍ ໂດຍ ເອົ້າ ບໍ່ແມ່ນດິນເຈົ້າບໍ່ຊະລະ? ຮະ? ບໍ່ແມ່ນດິນເຈົ້າບໍ່? ບໍ່ແມ່ນ. ເອົ້າ ມັນບໍ່ແມ່ນຂອງເຈົ້າເນາະ ດິນນີ້ເນາະ. ໂດຍ ຂອງຜູ້ອື່ນມາອາໄສຢູ່ນຳເພິ່ນ. ໂດຍ ອັນນີ້ມັນເປັນຂອງໃນບ້ານນີ້ບໍ່ລູກ ຫຼືວ່າຂອງ ບໍ່ແມ່ນ ເປັນຂອງເພື່ອນຜູ້ມີລົດພອດນຳ. ອໍ ອັນເທິງລຸ່ມຫັ້ນບໍ່? ໂດຍ ດິນທີ່ວ່າ ອັນວ່າເພິ່ນຕັ້ງຮ້ານຄ້າຢູ່ລຸ່ມນັ້ນນະ? ໂດຍ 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 ມີລົດແທັກເຕີ ພີ່ນ້ອງເອີຍ ອັນທີ່ວ່າເຮືອນເພິ່ນຕັ້ງຮ້ານຄ້າຢູ່ຂ້າງລ່າງນີ້ເນາະ ເນາະ. ໂດຍ ແມ່ນເຮືອນ ແມ່ນຂອງເພິ່ນບໍ່? ໂດຍ ດິນອັນນີ້ຫັ້ນໃດ? ໂດຍ ເອົາ ສົມມຸດວ່າເພິ່ນຊິຕັ້ງເຮືອນຕັ້ງຊານແລ້ວເພິ່ນ ອັນນີ້ນີ້ເພິ່ນຕ້ອງໃຫ້ເຈົ້າຍ້າຍບໍ່ນີ້ນະ? ບໍ່ດອກ ເພາະວ່າເຂົາເຈົ້າມີດິນຫຼາຍ. ເອົາ ເຂົາເຈົ້າມີດິນຫຼາຍ. ໂດຍ ຄັນສົມມຸດວ່າຄືເຮົາຢາກຂໍຊື້ຂໍຫຍັງນີ້ຊີ້ນີ້ ເພິ່ນແບ່ງຂາຍຢູ່ບໍ່? ບໍ່ຮູ້ຄືກັນ ເລື່ອງນີ້ແບບຕ້ອງຖາມເຂົາເຈົ້າກ່ອນ. ອໍ ໂດຍ ໂດຍ ແຕ່ວ່າອັນນີ້ນີ້ຄືເປັນດິນເພິ່ນ ແລ້ວເຮົາມາຂໍອາໄສຢູ່ນຳເພິ່ນ. ໂດຍ ຄັນສົມມຸດວ່າເຮົາຊິຂໍຊື້ປຸກເຮືອນປຸກຊານນີ້ ກໍຍັງບໍ່ແນ່ວ່າເພິ່ນຊິຂາຍບໍ່. ໂດຍ ຕ້ອງຖາມເພິ່ນອີກເທື່ອໜຶ່ງເນາະ. ໂດຍ ໂອ້ ໂດຍ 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 ອັນແຖບນີ້ແມ່ນເບິດເລີຍບໍ່ນາງ ອັນນີ້ ຫຼືວ່າແນວໃດ? ໂດຍ ເບິດເລີຍ. ຮອດເຮືອນຍ່າເຈົ້າເດ້ ຂອງໃຜ ຂອງຍ່າ? ຄືກັນໝົດ. ດິນຍ່າເຈົ້າກັບຂອງເພິ່ນຄືກັນ? ໂດຍ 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 ມາແຕ່ລວມຈັກໂມງ? 5 ໂມງ. ມາແຕ່ລວມ 5 ໂມງ. ໄປກັນຈັກຄົນນ້ອງລະ? ສອງຄົນກັບແມ່ ແລ້ວກໍນ້ອງນຳ. ອໍ ແມ່ແລ້ວ ແມ່ເຈົ້າພ້ອມ ແລ້ວກໍນ້ອງນຳ. ໂດຍ ບໍ່ແມ່ນສອງຄົນແລ້ວ ມັນຕ້ອງສາມແລ້ວແບບນັ້ນນະ. ສາມສີ່ຄົນ. ສາມສີ່ຄົນໄປເບິດເລີຍເນາະ. ໂດຍ ຜູ້ໃດຢູ່ແລ້ວໄປເບິດເລີຍ. ເຂົ້າສາສະໜາຄຣິສຕຽນນີ້ໄດ້ຈັກປີແລ້ວນາງ? ບໍ່ຮູ້ ແບບເກີດມາລະ ແບບຕັ້ງແຕ່ເກີດ ໄດ້ຍິນແມ່ເວົ້າ. ອໍ ຄືເຈົ້າເຂົ້າມານີ້ຕັ້ງແຕ່ເກີດແລ້ວ ມາກໍຮູ້ວ່າເຮົາເຂົ້າສາສະໜານີ້ແລ້ວເນາະ. ໂດຍ ກົກຫຍັງນາງນີ້ນະ? ຫຶ? ກົກຫຍັງນີ້? ບໍ່ຮູ້ຈັກ ເປັນຂອງຜູ້ຢູ່ເຮືອນໂຕເກົ່ານີ້. ຜູ້ເຮືອນຢູ່ເຮືອນຫຼັງນີ້ບໍ? ໂດຍ. ເອົາ ເພິ່ນປູກ. ໂດຍ. ເພິ່ນປູກໄວ້ແລ້ວ ຄືເພິ່ນໄປແລ້ວ ເຮົາບໍ່ຮູ້ວ່າຕົ້ນອີ່ຫຍັງ. ໂດຍ. ກິນໄດ້ກິນບໍ່ໄດ້ບໍ່ຮູ້ແມ່ນບໍ່? ໂດຍ. ກິນໄດ້ບໍ່ ຫຼືວ່າກິນບໍ່ໄດ້? ບໍ່ຮູ້ຄືກັນ ບໍ່ເຄີຍກິນ. ບໍ່ເຄີຍກິນ. ເອີ ໂດຍ ໂດຍ. ຫ້ອງນ້ຳບໍ່ມີບໍ່ນ້ອຍຢູ່ນີ້ລູກຫຼ້າ? ບໍ່ມີ. ບໍ່ມີຫ້ອງນ້ຳ. ໂດຍ. ເວລາຢາກປົດທຸກໄດ້ ເວລາຢາກເຂົ້າຫ້ອງນ້ຳໄດ້ເຮັດໄດ້ນະ? ຕ້ອງເຂົ້າໄປໃນປ່າພຸ້ນ. ໃສ່ເກຍໝາເຂົ້າໄປເລີຍ. ຄັນມັນມາແຮງໆນີ້ ແລ່ນແຈ້ນໆເລີຍເນາະ ເຮີ້ຍເນາະ. ໂດຍ. ໂອ້ ຝົນຕົກນີ້ເສີຍ ຝົນຕົກນີ້ ຝົນຕົກກໍຕ້ອງໄປຄືເກົ່າ. ຕ້ອງໄປຄືເກົ່າ. ເອີ ໂດຍ ໂດຍ. ມື້ນີ້ບໍ່ໄດ້ໄປອັນນີ້ບໍ່ສາວນາງ? ບໍ່ໄດ້ໄປເຮັດວຽກບໍ່? ມື້ນີ້ບໍ່ໄດ້ໄປ ເພາະວ່າຕ້ອງໄດ້ຢຸດ ເພາະວ່າມື້ນີ້ເປັນມື້ວັນອາທິດ. ອໍ ວັນອາທິດນີ້ຕ້ອງຢຸດທຸກວັນອາທິດ. ໂດຍ. ລົງ ຢຸດໄປລວມເນາະຫຼ້າເນາະ. ໂດຍ. ຢຸດເຂົ້າໂບດພີ່ນ້ອງເອີຍ. ໂດຍ. ຕ້ອງໄປອັນວ່າອະທິຖານບໍ່ນາງ? ໂດຍ. ເວົ້າງ່າຍວ່າວັນອາທິດຕ້ອງຢຸດພີ່ນ້ອງເອີຍ ຄືບ້ານເຮົາວັດ ວັນພະກໍບໍ່ໄດ້ຢຸດວັນພະ ແຕ່ວ່າລົງໃສ່ບາດຢາດນ້ຳຢູ່ ແຕ່ວ່າຂຶ້ນມາກໍຕ້ອງເຮັດຄືເກົ່າ. ອັນນີ້ນ້ອງເພິ່ນນີ້ຕ້ອງຢຸດ ຕ້ອງຢຸດທຸກວັນພະອາທິດເລີຍແມ່ນບໍ່? ໂດຍ. ເອີ ໂດຍ ໂດຍ. ປັອບຄອນ ປັອບຄອນນີ້ສູ້ວຽກມາແຕ່ຈັກປີນະ? ຕັ້ງແຕ່ອາຍຸຈັກປີ? ຂ້ອຍນະ? ໂດຍ. ປະມານ 13 14 ອອກຈາກຮຽນລະ. ອໍ ຮຽນຮອດ ປໍໃດ? ປະມານ 2 ເດືອນ ເດືອນໜຶ່ງ ຫຼືເດືອນໜຶ່ງ. ບໍ່ແມ່ນ ອີ່ຫຼ້ານະ ແບບວ່າອີ່ຫຼ້າຮຽນຮອດ ປໍໃດ? ບໍ່ຮອດ ຫາກະເດືອນໜຶ່ງ. ອໍ ໄດ້ເຂົ້າໂຮງຮຽນເດືອນ 2 ເດືອນແລ້ວກໍໄດ້ອອກ? ໂດຍ. ໝາຍຄວາມວ່າບໍ່ໄດ້ຮຽນ? ໂດຍ. ອໍ ອອກໂຮງຮຽນມາແລ້ວກໍເຮັດວຽກເລີຍ? ໂດຍ. ເລີ່ມແລກນີ້ເຮັດຫຍັງໃຫ້ເປັນກ່ອນ? ເລີ່ມແລກຫັ້ນໄປນຳຍ່າຂ້ອຍ ເພາະວ່າແມ່ຂ້ອຍເອົານ້ອງຂ້ອຍຜູ້ໜຶ່ງ. ບາງມື້ຫັ້ນບໍ່ໄດ້ເອົານ້ອງກະໄປຄືກັນ. ຄັນຍ່າຂ້ອຍເອົານ້ອງກະ ແມ່ຂ້ອຍກໍໄປນຳຂ້ອຍໄປຖາງໄຮ່. ອໍ ເລີ່ມແລກນີ້ຄືເລີ່ມຖາງໄຮ່ກ່ອນ? ໂດຍ. ໂອ້ ຖາງໄຮ່ ຮື້ໄຮ່ ນຳເຂົ້າໄຮ່. ໂດຍ. ຮູດເຂົ້າ. ໂດຍ. ແລ້ວບັດນີ້ເຮັດເຂົ້າບໍ່ໄດ້ລະ ປ່ຽນເຮັດມັນຕໍ່. ບັດນີ້ເຮັດເຂົ້າບໍ່ໄດ້ແລ້ວ ກໍເລີຍມາປ່ຽນເປັນເຮັດມັນ. ໂດຍ. ເຮັດມັນມາຈັກປີໄດ້ລະ? ຫຼາຍແລ້ວ ປະມານ 4-5 ປີແລ້ວ. 4-5 ປີແລ້ວ. ໂດຍ. ມັນປີໜຶ່ງນີ້ໄດ້ຂາຍໄດ້ເທົ່າໃດເຮີ້ຍ? ຄັນປີຄືກັບປີກາຍນີ້ແບບຂຶ້ນຫຼາຍແຮງ 2000 ຫັ້ນໄດ້ຢູ່ 10 ລ້ານ. ອໍ ຄັນປີໃດແມ່ນລາຄາມັນຂຶ້ນຮອດລາຄາ 2000 ຕໍ່ກິໂລ. ໂດຍ. ໄດ້ປະມານ 10 ລ້ານ. ຄັນປີໃດມັນລົງລາຄາ 700-800 ນີ້ກະບໍ່ຮອດເນາະ. ບໍ່ຮອດ ແຖມຫົວມັນໜ້ອຍ ເພາະວ່າເຮົາເຮັດແບບ ເຮົາເຮັດຫຼາຍປີ. ໂດຍ ເຮັດຫຼາຍປີ ແບບດິນບ່ອນນັ້ນເດ ມັນກະຊິຫົວໜ້ອຍໜ້ອຍໜຶ່ງ. ເວົ້າງ່າຍວ່າເຮົາເຮັດຊ້ຳໆ. ໂດຍ. ມັນຫຼາຍປີເຮັດແຕ່ໝ່ອງເກົ່າ ແລ້ວມັນກໍເລີຍເຮັດໃຫ້ມັນບໍ່ງາມ. ໂດຍ. ມັນຫົວມັນນ້ອຍ. ໂດຍ. ແລ້ວມັນກະໄດ້ນ້ຳໜັກບໍ່ຫຼາຍເນາະ ນ້ອຍເນາະ. ໂດຍ. ມັນເຮັດໃຫ້ນ້ຳໜັກມັນບໍ່ຫຼາຍ ແລ້ວມັນກໍເຮັດໃຫ້ອັນວ່າກິໂລມັນໜ້ອຍລົງ ແລ້ວກໍໄດ້ເງິນໜ້ອຍລົງ. ໂດຍ. ແຖມລາຄາຖືກລົງອີກ. ໂດຍ. ເຮັດຢູ່ໃສອັນວ່າລະ? ໄປເຮັດຢູ່ໃສ? ຢູ່ບ່ອນນີ້ ທາງເທິງພຸ້ນບໍ? ໂດຍ ບໍ່ໄກຫຼາຍດອກ. ໄກແຕ່ບໍ່? ບໍ່ໄກປານໃດ. ເອີ ໂດຍ ໄປເຮັດກັບໃຜ? ໄປກັບແມ່. ໄປກັບແມ່. ໂດຍ. ກັບແມ່ກັບນ້ອງນີ້ບໍ? ໂດຍ. ດິນໃຜນາງ? ເປັນດິນຂອງແມ່ຂ້ອຍເອງ. ອໍ ເປັນດິນຂອງແມ່ເຈົ້າ? ໂດຍ. ເອີ ບໍ່ແມ່ນຂອງຄົນອື່ນນະເນາະ? ໂດຍ. ເອີ ຄືບໍ່ໄປປຸກເຮືອນຢູ່ພຸ້ນຊະ ປຸກຢູ່ດິນພຸ້ນ ໄກແຕ່ບໍ່? ໄກເຕີບຢູ່. ເອົາ ໄກຈາກບ້ານນີ້ບໍ? ໂດຍ. ກໍນຶກວ່າຕິດຕີນບ້ານນີ້ນະ. ບໍ່ ໄກແດ່ໜ້ອຍໜຶ່ງ. ໄກແດ່ໜ້ອຍໜຶ່ງ. ໂດຍ. ອັນນີ້ນີ້ເປັນຂອງຜູ້ດຽວເລີຍບໍ່ນາງ ຍາວຂຶ້ນໄປນີ້ນະ? ໂດຍ. ເອີ ໝ່ອງເຮືອນຍ່າເຈົ້າຫັ້ນກະ ອັນນີ້ກະເປັນດິນເພິ່ນຄືກັນ. ໂດຍ. ອໍ ໂດຍ ໂດຍ. ເຈົ້າຂອງດິນນີ້ອາຍຸບໍ່ໄດ້ຫຼາຍປານໃດເນາະນາງເນາະ? ເສຍແລ້ວ. ເສຍແລ້ວເຫລອ? ໂດຍ. ອັນນັ້ນລູກຊາຍເພິ່ນບໍ່ ສາທີນັ້ນນະ? ຍັງລູກຊາຍລາວກັບ ແມ່ລາວ ແບບ ອໍ ບໍ່ແມ່ນແມ່ລາວ ເປັນເມຍ ເປັນເມຍລຸງຫັ້ນ. ອໍ ໂດຍ ໂດຍ ອັນນີ້ເປັນດິນຂອງເຈົ້າຂອງລົດແທັກເຕີ ພີ່ນ້ອງເອີຍ ແຕ່ວ່າຢູ່ພີ້ເພິ່ນເອີ້ນລົດຟອດ ກໍບໍ່ເຂົ້າໃຈຄືກັນວ່າເພິ່ນເປັນຫຍັງຄືເອີ້ນລົດຟອດນາງ. ເຂົາແບບຟອດດິນບໍ ຄືຊິປະມານນັ້ນ. ອໍ ໄຖດິນ. ໂດຍ. ຟອດດິນ ໄຖດິນ ແລ້ວກໍເອີ້ນລົດຟອດ. ອໍ ພີ່ນ້ອງກັນວ່າ FC ເຂົາເຈົ້າຄອມເມັນມາຢູ່ ອັນນັ້ນມັນບໍ່ແມ່ນລົດຟອດລຸງ ວ່າຊັ້ນວ່າ ມັນເປັນລົດແທັກເຕີ ລົດຄູໂບຕ້າ ລົດໄຖນາ ລົດໃຫຍ່ຫັ້ນນະ ພີ່ນ້ອງເອີຍເນາະ. ໂດຍ ບໍ່ຮູ້ແດ່ກໍເລີຍ ບໍ່ຮູ້ກໍເລີຍເອີ້ນຕາມເຂົາເຈົ້າ ໂດຍ ຟອດດົງຟອດດິນໄປນຳ. ໂດຍ. ແບບ ປັອບນີ້ມັກກິນຫຍັງເຮີ້ຍ ແບບທີ່ເຈົ້າຂອງມັກເລີຍນະ ແບບ ປານິນ. ປານິນ ມັກກິນປານິນ. ໂດຍ. ອໍ ໂດຍ ໂດຍ ປານິນນີ້ປະເພດແບບໃດ ປີ້ງ ຕົ້ມ ຜັດ ເຜົາ ອີ່ຫຍັງຊີ້ນະ? ບໍ່ເຄີຍໄດ້ກິນປີ້ງດອກ ເພາະວ່າຫຼາຍຄົນ ມີແຕ່ຕົ້ມເອົາ. ບໍ່ເຄີຍໄດ້ກິນປີ້ງ ເຄີຍແຕ່ໄດ້ກິນຕົ້ມເອົາ. ໂດຍ ມັນຫຼາຍຄົນ ຄັນປີ້ງບໍ່ພໍກິນ. ໂດຍ. ປາເຜົາເຄີຍກິນບໍ່ນາງ? ປາເຜົາຫໍ່ເຂົ້າປຸ້ນອີ່ຫຍັງຊີ້ນະ ເຄີຍກິນບໍ່? ແບບມາສູ່ພີ່ນ້ອງຢູ່ໃນເຮືອນກິນນີ້ເຄີຍບໍ່? ບໍ່ເຄີຍ ແຕ່ຕອນນັ້ນເຄີຍເຫັນນ້າບ່າວຊື້ ແບບເຂົາເຮັດເປັນນຳເຂົ້າປຸ້ນບໍ ເຂົ້າປຸ້ນລາວ. ໂດຍ ໂດຍ ໂດຍ. ເຄີຍກິນຢູ່. ແບບປາເປັນໂຕແລ້ວມາຫໍ່ໃສ່ຜັກ ເອົາຊີ້ນປາໃສ່ຫຍັງຊີ້ນີ້ ບໍ່ເຄີຍບໍ? ບໍ່ເຄີຍ. ບໍ່ເຄີຍ ໂອ້ ມັນຢູ່ກັນຫຼາຍຄົນແລ້ວມັນບໍ່ພໍກິນ. ໂດຍ. ຄັນຊິເຜົານີ້ລຸ້ນແບບສີ່ຫ້າໂຕຂຶ້ນນະເນາະ ເນາະ. ໂດຍ. ມັກກິນປານິນ ເອີ ວ່າ ສ່ວນຫຼາຍເຂົາເຈົ້າບໍ່ຄ່ອຍມັກກິນປາ ໂດຍສະເພາະຜູ້ນັ່ງຢູ່ລົດນັ້ນແລ້ວ ເອົາປາຍ່າງໃກ້ຊື່ກໍຍ່າງໜີໄດ້ນະ ບໍ່ໄດ້ນັ່ງ ບໍ່ໄດ້ຮ່ວມວົງນຳໄດ້ຫະ. ໂດຍ ຄັນຢາກໃຫ້ລາວກິນປາບໍ່ໄດ້ຍາກຫຼາຍ ມີວິທີດຽວ ໂຕຮູ້ວ່າເປັນຫຍັງ? ຕຳມະຂາມ ອັນບໍ່ແມ່ນຕຳສົ້ມ ບໍ່ຊັ້ນກໍເອົາມະຂາມແຕ່ງແຈ່ວປາແດກມາ ລາວກິນນຳເຮົາໄດ້ຢູ່ ຄັນປາແດກ. ມັກກິນປາແດກບໍ? ມັກກິນປາແດກນັ້ນນະ ເອີ ແທ້ ເຈົ້າບໍ່ເຊື່ອເຈົ້າຖາມລາວເບິ່ງເດີ ປາທຳມະດາລາວບໍ່ກິນ ລາວກິນແຕ່ປາແດກ. ໂດຍ. ໂດຍ ປາແດກນີ້ບໍ່ແມ່ນວ່າຈ້ຳນ້ຳຈ້ຳຫຍັງ ໃຫ້ສີກຕອນພ້ອມ. ເອີ ແທ້ເລີຍນະ ໄງເວົ້າຄວາມຈິງເດ້ນີ້ ບໍ່ໄດ້ວ່າເດ້ ປາຢ່າງອື່ນນະບໍ່ກິນ ແຕ່ປາແດກລາວກິນ. ແປກດີເນາະ. ແປກບໍ່? ໂດຍ. ເອົ້າ ແຕ່ກີ້ລາວກໍກິນຢູ່ ແຕ່ວ່າລາວເລີ່ມໃຫຍ່ມາແລ້ວ ລາວວ່າມັນຄາວແລ້ວວ່າ ຄັນປາແດກໄຄແນ່ມັນບໍ່ຄາວ ມັນຫອມ ມັນຫອມ ຫຼືມັນເໝັນບໍ່ນີ້ ຫຼືວ່າຈັ່ງໃດບໍ່? ມັກກິນປາແດກ ບໍ່ມັກກິນປາ. ບໍ່ມັກກິນປາ ແຕ່ກິນປາແດກ. ໂດຍ ໂຕຕ້ອງເຂົ້າໃຈນະ. ໂອ້ຍ ໜຶ້ງບໍ່ເຂົ້າມື້ນີ້? ໄດ້ໜຶ້ງເຂົ້າຢູ່ບໍ່? ໜຶ້ງແລ້ວ. ໜຶ້ງແລ້ວ ຮຽບຮ້ອຍແລ້ວ. ໂດຍ ໄດ້ຫຍັງຈະກິນມື້ແລງມື້ນີ້? ໄຂ່ ອ້າຍຜູ້ໜຶ່ງເອົາມາໃຫ້. ອໍ ໄຂ່ ອໍ ໄດ້ກິນໄຂ່ມື້ນີ້. ອ້າຍສຽງ. ອໍ ບ່າວສຽງ. ບ່າວສຽງ ເປັນຄົນເອົາມາໃຫ້ແຕ່ວານ. ໂດຍ ໂດຍ ທາງທີມງານເຂົ້າມານີ້ມີຂ່າວດີຫຍັງຢູ່ບໍ່ເຮີ້ຍ? ຍັງບໍ່ມີຫຍັງເລີຍບໍ່? ບໍ່ຮູ້. ຍັງບໍ່ຮູ້ຄືກັນ. ໂດຍ. ເອົາແລ້ວເນາະ ພີ່ນ້ອງເອີຍ ເບິ່ງເຮືອນຫຼານແດ່ຫັ້ນນະ ຝົນຕົກມາຫາໝ່ອງຢູ່ກໍບໍ່ພໍ້. ພະບໍ່ນາງ ພະບໍ່? ໂດຍ. ພະຄືກັນ. ໂດຍ ຄັນແບບລົມຫຼາຍແຮງກະຍ່າບໍ່ໃຫ້ຢູ່ເຮືອນ. ໂດຍ. ຕ້ອງຍ້າຍເຂົ້າໄປຢູ່ເຮືອນຍ່າ ຫຼົບໄປຢູ່ເຮືອນຍ່າກ່ອນ. ໂດຍ ໂດຍ ພີ່ນ້ອງຫຼາຍຄົນເພິ່ນວ່າຢູ່ບ້ານດົງ ເຂົາເຈົ້າວ່າ ໂອ້ຍ ວ່າຊັ້ນວ່າ ທາງທີມງານໄປຖ່າຍອີ່ຫຼ້າປັອບເພິ່ນນະ ພໍຊ່ອຍຢູ່ ວ່າຊັ້ນວ່າ ເຮັດໃຫ້ມັນແໜ້ນມັນໜາ. ນ້ອງໄປເຮັດວຽກຢູ່ບ້ານດົງຫຼາຍປີແລ້ວບໍ່ນາງ? ບໍ່ດອກ ປະມານຊ່ວງເຮົາເຂົ້າຕອນແລກໆຫັ້ນ ປະມານເດືອນ 6 ແລ້ວກໍອອກປະມານເດືອນ 11. ເດືອນ 11. ໄດ້ກົນມັນ ແລ້ວກະຫາກະເຂົ້າມາຢູ່ໃໝ່ດຽວນີ້. ຍັງບໍ່ຮອດເດືອນໜຶ່ງເທື່ອ. ຍັງບໍ່ຮອດເດືອນໜຶ່ງຊ້ຳ. ໂດຍ. ໂດຍ ໂດຍ ເວົ້າງ່າຍໆກໍຄື ທາງອັນວ່າຄົນບ້ານດົງເພິ່ນເບິ່ງຄລິບນ້ອງແລ້ວເພິ່ນບອກວ່າ ໜ້າຊ່ອຍເຫຼືອວ່າຊັ້ນວ່າ ເພາະວ່າຄອບຄົວນ້ອງກໍບໍ່ໄດ້ມີ ວ່າງ່າຍກໍຄືພໍ່ກໍບໍ່ໄດ້ມີ ພີ່ນ້ອງເອີຍ ມີແຕ່ແມ່ ແລ້ວກໍນ້ອງໆເນາະນາງເນາະ. ໂດຍ. ນ້ອງຊາຍອີ່ຫຼ້າຈັກປີແລ້ວຊັ້ນນະ? ໄດ້ລະປະມານ 17 18 ປີ. 17 18. ໂດຍ. ເພິ່ນຊ່ອຍວຽກຫຍັງນີ້? ເພິ່ນ ມີແຕ່ໄປເຮັດວຽກກໍ່ສ້າງຫັ້ນແຫຼະ ບາງມື້ກໍໄປ ບາງມື້ກໍບໍ່ໄດ້ໄປ. ອໍ ກໍ່ສ້າງ ເປັນກຳມະກອນເຂົາເຈົ້າເນາະ. ໂດຍ. ເອີ ເປັນກຳມະກອນເພິ່ນ ບາງມື້ເພິ່ນຈ້າງເຮົາກໍໄປ ບາງມື້ເພິ່ນບໍ່ຈ້າງກໍບໍ່ໄດ້ໄປເນາະ. ໂດຍ. ແລ້ວຄືປັອບນີ້ໄປເຮັດວຽກຢູ່ບ້ານດົງນີ້ ຂາດເລື້ອຍບໍ່ນະ? ຂາດແດ່ ຖ້າບາງມື້ແບບຊ່ອຍວຽກແມ່ ແບບຢູ່ເຮືອນກໍຕ້ອງໄດ້ຂາດ. ຄັນຄືຂາດນີ້ ເຮົາບໍ່ໄປນີ້ ເພິ່ນກໍຫັກແມ່ນບໍ່? ຫັກອອກ. ເພິ່ນຫັກມື້ເທົ່າໃດ ແບບວ່າ? ບໍ່ຮູ້ ແລ້ວແຕ່ເພິ່ນ ແບບເຮົາບໍ່ຮູ້ຫຼາຍ. ເຮົາເວົ້າງ່າຍວ່າ ເຮົາບໍ່ຮູ້ວ່າເພິ່ນຫັກມື້ລະເທົ່າໃດ. ໂດຍ. ແຕ່ສົມມຸດວ່າເຮົາເຮັດເຕັມເດືອນເລີຍນີ້ ຢຸດແຕ່ວັນອາທິດສີ່ມື້ນີ້ ເດືອນໜຶ່ງໄດ້ເທົ່າໃດ? ກໍບໍ່ຮູ້ຄືກັນ. ອ້າວ ໝາຍຄວາມວ່າເຈົ້າບໍ່ເຄີຍເຮັດແບບວ່າເຕັມເດືອນຈັກເທື່ອ? ໂດຍ. ເວົ້າງ່າຍກໍຄືແຕ່ລະເດືອນນະ ຄືເຮົາບໍ່ໄດ້ເຮັດເຕັມເດືອນນັ້ນເນາະ. ໂດຍ. ຄືເຮົາມີວຽກທາງອື່ນ ຍົກຕົວຢ່າງແບບວ່າໄປຮື້ໄຮ່ບໍ່? ໂດຍ. ຫຼືວ່າໄປປູກເຂົ້າໄຮ່ຫຍັງຊີ້ ເຮົາຢຸດ ແລະ ເຮົາໄປຊ່ອຍແມ່ເຮົາຫຍັງຊີ້ເນາະ. ໂດຍ. ແຖມແບບດອງຄົນຢູ່ບ້ານນີ້ ແບບປີນີ້ຫັ້ນຫຼາຍແຮງ ຕ້ອງໄດ້ໄປຊ່ອຍເຂົາເຈົ້ານີ້. ເອົາ ເວົ້າງ່າຍຄືເປັນມີງານແຕ່ງງານດອງ. ໂດຍ. ແລະເພິ່ນຫາເຮົາໄປຊ່ອຍເພິ່ນ. ໂດຍ. ເຮົາກໍຕ້ອງໄດ້ຢຸດຊີ້ເນາະ. ໂດຍ. ຢຸດ. ສົມມຸດວ່າ ປັອບຢຸດນີ້ ປັອບຕ້ອງໂທບອກເຈົ້ານາຍບໍ່? ຕ້ອງໂທບອກ. ເອົາ ບອກວ່າມື້ນີ້ຫຼານບໍ່ໄດ້ໄປເດີ ຢຸດ. ໂດຍ. ເອົາ ເພິ່ນກະໃຫ້ຢຸດຊີ້ເນາະ. ໂດຍ. ເພິ່ນກະແບບບໍ່ໃຫ້ຢຸດນຳແດ່ ແຕ່ວ່າ ມັນຈຳເປັນ. ໂດຍ ຈຳເປັນ ແບບເຮົາກໍບໍ່ຄ່ອຍຢາກຢຸດປານໃດ ແບບ ແຕ່ບໍ່ຮູ້ຊິເຮັດແນວໃດ ແບບງານເຂົາເຈົ້າກໍສ່ຳງານເຮົາ ຄັນເຮົາບໍ່ຊ່ອຍກັນກໍຄືຊິບໍ່ໄດ້. ເອົາ ເວົ້າງ່າຍຄືແບບວ່າ ເວລາວຽກເພິ່ນວຽກໂຕຊີ້ເນາະ ມັນບ້ານດຽວກັນຊີ້ເນາະ. ໂດຍ. ໂດຍສ່ວນຫຼາຍກໍຄືຢູ່ບ້ານນີ້ ສ່ວນຫຼາຍເພິ່ນຖືສາສະໜາຄຣິສຕຽນ ພີ່ນ້ອງເອີຍ ເນາະນາງເນາະ. ໂດຍ. ຖືຄຣິສຕຽນຫຼາຍເນາະ ຢູ່ບ້ານນີ້ເນາະ. ໂດຍ. ແລ້ວອີ່ຫຼ້າໄປງານຕົງງານແຕ່ງນີ້ ຖືສາສະໜາຄຣິສນີ້ ບໍ່ໄດ້ກິນບໍ່ເບຍ? ບໍ່ໄດ້ກິນ. ບໍ່ໄດ້ກິນເບຍ. ໂດຍ. ແຕ່ວ່າກິນນ້ຳມົງນ້ຳຫວານ. ໂດຍ. ກິນຢູ່ຕອນນັ້ນຫັ້ນໄປ ແຕ່ແມ່ຫາຍ. ບໍ່ ໄປຫຼົງກິນນຳໝູ່. ໂດຍ. ກັບມາຖືກແມ່ຮ້າຍ. ໂດຍ. ເພາະວ່າເຂົາເຈົ້າຫ້າມເດັດຂາດເລີຍ ພີ່ນ້ອງເອີຍເນາະ. ສາສະໜາໃດກໍຫ້າມເບິດແຫຼະ ເລື່ອງສິ່ງມຶນເມົາ ເວົ້າງ່າຍຊະ ແຕ່ວ່າ ແຕ່ບາງມື້ກໍຢຸດບໍ່ໄດ້ຄືກັນ. ອໍ ຄວາມ ຖືວ່າບໍ່ໄດ້ຕົວະ ບາງມື້ກໍຢຸດບໍ່ໄດ້ກໍກິນ. ໂດຍ. ເນາະ. ເພາະວ່າແບບໝູ່ ແບບເຮົາບໍ່ໄດ້ກິນມັນກໍຍາກ. ອໍ ມັນຍາກ ໝູ່ບໍ່ຖືກໃຈໝູ່. ໂດຍ. ກິນແລ້ວ ກິນຮອດເຮືອນກໍຄືເກົ່າ. ໂອເຄ ດຽວລຸງຊິຖາມ ມີບໍ່ໝູ່ທີ່ແບບຖືສາສະໜາຄຣິດນຳກັນ ແລ້ວໄປນຳກັນ ແລ້ວໝູ່ກິນ ເຮົາບໍ່ໄດ້ກິນ ຈັ່ງຊີ້ມີບໍ່? ຕອນນັ້ນມີຢູ່. ແບບເຮົາບໍ່ກິນເດ້ ເພິ່ນກໍບອກວ່າ ບໍ່ໄດ້ ບໍ່ກິນນີ້ ບໍ່ໄດ້ ຄືວ່າບໍ່ໄດ້ ແບບຢ້ານຂ້ອຍໄປບອກແມ່ລາວ ແລ້ວບັດນີ້. ອໍ ກໍເຮົາໄປນຳກັນ. ໂດຍ. ຄືວ່າຕ້ອງໄດ້ກິນນຳກັນ. ເອີ ເຊື່ອງຊົນໃຫ້ກັນ ພາສາບ້ານເຮົາວ່າເຊື່ອງຊົນໃຫ້ກັນ. ສົມມຸດວ່າໝູ່ກິນແຫຼະ ໝູ່ຕ້ອງບັງຄັບໃຫ້ເຮົາກິນ. ໂດຍ. ບໍ່ກິນບໍ່ໄດ້. ໂດຍ. ເພາະວ່າໝູ່ນະຢ້ານເຮົາໄປບອກແມ່ໝູ່. ເອີຍ ເອົາ ພີ່ນ້ອງເອີຍເນາະ ອັນນີ້ກໍຄືແບບວ່າ ມັນຫຼີກໜີຍາກອີ່ຫຼີເດ້. ຄັນສົມມຸດວ່າເຮົາໄປງານແຕ່ງງານດອງ ຄັນວ່າສົມມຸດວ່າເຮົາໄປຊ່ອຍແລ້ວ ເຮົາກັບມາເລີຍນະ ບໍ່ເປັນຫຍັງນັ້ນລະເນາະ. ບໍ່ເປັນຫຍັງ. ຄັນວ່າ ຄັນສົມມຸດວ່າເຮົາ ມັນບໍ່ຄືອີກ. ໂດຍ. ເອົາ ເວົ້າງ່າຍໆກໍເລີຍ ອັນວ່າມັນເຂົ້າສັງຄົມນະ ເວົ້າຈັ່ງຊີ້ຊະ ພີ່ນ້ອງເອີຍເນາະ. ມັນກໍຕ້ອງ ອັນວ່າມີຢູ່ແລ້ວລະ ການນີ້ ແຕ່ວ່າສາສະໜາໃດເພິ່ນກໍບໍ່ໃຫ້ກິນດອກ ພຸດຄືກັນ ແຕ່ວ່າຄົນເຮົາມັນຢາກດື້ແລ້ວລະ ຄົນເຮົານະ. ເວລາເມືອຈາກງານດອງ ຫຼືງານແຕ່ງນີ້ ຕ້ອງອອກໄປຫາແນວເຮັດກິນ ຫຼືວ່າຄັນເຖິງຟ້າຊິມືດສ່ຳໃດກໍຕ້ອງອອກໄປກວາດໝູ່ແມ່ນບໍ່? ອໍ ໄປກວາດດາກ. ອໍ ໂດຍ ໂດຍ. ໄອ້ຮູ້ເນາະ. ໂດຍ ໂດຍ ໂດຍ. ເວົ້າງ່າຍກໍຄືແນວໃດກໍຕ້ອງໄປກ່ອນ. ໂດຍ. ເພາະວ່າຢ້ານເຂົາເຈົ້າຮູ້ລະເຫັນນຳແດ່ ກໍເລີຍຊອກໄປຫາແນວກິນຊະ. ສົມມຸດວ່າເຮົາມາແລ້ວ ເຮົາເຂົ້າໂບດສາລະພາບບາບບໍ່ເຮີ້ຍ? ຄັນສົມມຸດວ່າເຮົາກິນເຮັດແນວຜິດມາຊີ້. ບໍ່ກ້າ. ບໍ່ກ້າ ບໍ່ກ້າ. ຄົນຫຼາຍ. ເຂົາຊິເບິ່ງເຮົາຜູ້ດຽວ. ບັດຍາມເຮົາສາລະພາບຫັ້ນ ມີແຕ່ຍາມເຮົາເຈັບໄຂ້ໄດ້ປ່ວຍ ແບບມັນຍາກ. ອໍ ເວລາເຂົາຊິເອົາອະທິຖານແບບນີ້ ເຮົາຕ້ອງແບບສາລະພາບເບິດ. ແມ່ກໍເລີຍຮູ້. ເວົ້າງ່າຍໆກໍມີບ້າງເນາະນາງເນາະ. ໂດຍ. ຜິດແຕ່ຂໍ້ຫ້າມເນາະ. ໂດຍ. ກໍບໍ່ແປກພີ່ນ້ອງເອີຍ ກໍຄືຄົນເຮົາ ສາມັນຊົນຄົນເດີນດິນ ມັນກໍຕ້ອງມີບ້າງຫັ້ນແຫຼະ ຄືສາສະໜາພຸດເພິ່ນກໍຫ້າມສິນຫ້າ ມັນກໍຕ້ອງມີຜິດມີພາດຢູ່ແຫຼະ ບໍ່ແມ່ນຂໍ້ໜຶ່ງກໍຂໍ້ໜຶ່ງເນາະ. ອັນນີ້ກໍເລີຍແບບວ່າມີບ້າງ ມີບ້າງ. ປະເພດຂະໜົມ ມັກຂະໜົມແບບໃດເຮີ້ຍ? ບໍ່ຮູ້ຄືກັນ ເພາະວ່າບໍ່ຄ່ອຍໄດ້ກິນ. ບໍ່ມັກຂະໜົມບໍ່ ຫຼືວ່າຈັ່ງໃດ? ມັກ ຫຼືວ່າບໍ່ມັກ? ກະມັກຢູ່ ແຕ່ແບບບໍ່ຄ່ອຍໄດ້ກິນ. ບໍ່ຄ່ອຍໄດ້ກິນນີ້ ສາເຫດຄື? ຄືບໍ່ມີເງິນ. ອໍ ກໍນຶກວ່າບໍ່ຄ່ອຍໄດ້ກິນນີ້ ນຶກວ່າບໍ່ຢາກ ຫຼືວ່າອີ່ຫຍັງຊີ້ນະ. ເອົາ ມັກກິນຢູ່. ໂດຍ. ແຕ່ວ່າຂະໜົມທີ່ແບບວ່າເຮົາມັກໆເລີຍນີ້ ເຮົາບໍ່ຮູ້ວ່າມັນເປັນໂຕໃດ. ໂດຍ. ມີໂຕໃດກໍກິນໂຕນັ້ນ. ໂດຍ. ນົມເດ ນົມເດ ມັກກິນໂຕໃດ? ແຮງກະເຕັກ. ແຮງກະເຕັກ. ໂດຍ. ແຮງກະເຕັກໝາຍຄວາມວ່າແນວໃດ? ຖືວ່າແບບບໍ່ຄ່ອຍໄດ້ກິນ ເຖິງຊິມີເງິນກໍບໍ່ຄ່ອຍໄດ້ຊື້. ເວົ້າງ່າຍວ່າມີເງິນກໍບໍ່ຄ່ອຍໄດ້ຊື້. ໂດຍ. ເພາະສາເຫດສົມມຸດວ່າຊື້ມາມັນບໍ່ພໍກັນກິນແລ້ວ ດຽວມັນຍາດກັນ. ໂດຍ. ກໍເລີຍຕັດສິນໃຈບໍ່ຊື້. ແຕ່ວ່າສົມມຸດວ່າມີເງິນແບບ 20 30 ນີ້ ໄປຫາຊື້ຂອງກິນກັບເຂົ້າມາແລ້ວກໍແລ້ວເນາະ ນ້ອຍເນາະ. ໂດຍ. ມີຂອງກິນກັບເຂົ້າກໍພໍແລ້ວ. ມີຂອງກິນກັບເຂົ້າກໍຖືວ່າພໍແລ້ວເນາະ. ໂດຍ. ໂດຍ ໂດຍ. ແບບປັອບເກີດມື້ໃດນະ ເດືອນໃດ? ເດືອນ 8 ມື້ວັນເສົາ. ວັນທີເທົ່າໃດ? ວັນທີ 20. ວັນທີ 20. ໂດຍ. ເດືອນ 8 ວັນເສົາ ວັນທີ 20. ໂດຍ. ໂອ້ ໃກ້ຊິຮອດແລ້ວຕົວະນີ້ເຮີ້ຍເນາະ ເດືອນສິງຫາ. ໂອ້ ກໍຍັງໄກເຕີບ. ໄກເຕີບ. ຍັງດົນເຕີບ ຍັງດົນເຕີບ. ອັນນີ້ຫາກະເດືອນ 4 ໃກ້ຊິຮອດເດືອນ 5 ແລ້ວ. ເດືອນນີ້ເດືອນ 4 ໃກ້ຊິຮອດເດືອນ 5 ຍັງອີກ ຍັງ 3 ເດືອນ. 3 ເດືອນກວ່າເນາະ 3 ເດືອນກວ່າໆ. ໂດຍ. ເຄີຍເປົ່າເຄ້ກບໍ່? ເຄີຍເປົ່າເຄ້ກບໍ່? ບໍ່ເຄີຍ. ເອີ້ນໝູ່ມາຈັດວັນກົງວັນເກີດ ບໍ່ເຄີຍຈັກເທື່ອບໍ່? ບໍ່ເຄີຍ. ຕັ້ງແຕ່ເກີດມານີ້ນະ? ໂດຍ. ມີແຕ່ແບບ 2-3 ປີນີ້ມີໂທລະສັບ ກໍມີແຕ່ເອົາລົງຢູ່ໃນເຟສ ແລ້ວມີແຕ່ໝູ່ເອົາລົງຮູບເຮົາ ແລ້ວກໍແທັກເຮົາ. ອໍ ໂດຍ ໂດຍ ໂດຍ. ເວົ້າງ່າຍກໍຄືແບບວ່າ ຄັນເຮົາມີໂທລະສັບແລ້ວ ຮອດວັນເກີດເຮົາແລ້ວ ໝູ່ກໍເອົາລົງຮູບເຮົາ Happy Birthday ໂດຍ ແທັກເຮົາ. ໂດຍ. ອໍ ແຕ່ວ່າເປົ່າເຄ້ກນີ້ຍັງຊິບໍ່ເຄີຍ? ບໍ່ເຄີຍ. ໂອ້ ໂດຍ ໂດຍ. ບາງຄົນໝູ່ກະແບບ ຄັນໝູ່ຢູ່ໄກກັນ ຄືກັບແຖວບ້ານດົງ ພໍມີໝູ່ຢູ່ເປັນຄົນຜູ້ໄທ ເຂົາຊື້ຂະໜົມແບບ ຂະໜົມຄືກັບເຄ້ກຫັ້ນໜ້ອຍດຽວຫັ້ນກໍໄດ້ ແລ້ວເຂົາກໍເອົາທູບມາຈູດ ແລ້ວມາໂທຫາເຮົາ. ໂດຍ ໂດຍ. ຮູ້ຈັກໃຜແດ່ຢູ່ບ້ານດົງ? ຮູ້ຈັກໃຜແດ່ຢູ່ບ້ານດົງ? ຊື່ຫຍັງແດ່ ລຸ້ນເຈົ້າໆນີ້? ແບບເປັນຄົນຢູ່ໃນບ້ານດົງຄືກັນ ແຕ່ມັນຊິອອກເປັນບ້ານເຈັດຊັ້ນບໍ? ບ້ານເຈັດຊັ້ນ ເຂົາຢູ່ໃນໜຶ່ງ. ໂດຍ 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 ຮູ້ແລ້ວ ບ້ານດົງໃນ. ໂດຍ. ຄັນແຖວບ້ານດົງນັ້ນກໍແຖວເຮືອນເອື້ອຍດວງ. ອໍ ເອື້ອຍດວງ. ໂດຍ ໂດຍ. ຮອດວັນເກີດເຮົາແຫຼະ ໝູ່ກໍຊື້ຂະໜົມນ້ອຍໆ ກ້ອນນ້ອຍໆນະ. ໂດຍ. ຂະໜົມກ້ວຍອັນນີ້ນັ້ນນະ ຊື້ທຽນມາປັກໃສ່ ຖ່າຍຮູບມາໃຫ້ເຮົາເບິ່ງ. ໂດຍ. Happy Birthday ເປົ່າ. ໂອ້ຍ ຊິຂີ່ລົດຈັກຂຶ້ນມາໃຫ້ເປົ່າແລ້ວກໍແລ້ວເນາະ ພີ່ນ້ອງເນາະ. ນີ້ຍັງຖ່າຍຮູບໃຫ້ເບິ່ງກໍເປົ່າວ່າຊັ້ນວ່າ. ບໍ່ເຄີຍຈັດຈັກເທື່ອ. ໂດຍ ເພາະວ່າຢູ່ໄກເດ້. ອໍ. ໝູ່ບາງຄົນເຂົາກໍມາຫຼິ້ນນຳ. ໂດຍ. ອັນວ່າເວລາເຈົ້າໄປເຮັດງານເຮັດວຽກຢູ່ບ້ານດົງ ອີ່ຫຼ້າຂີ່ຫຍັງໄປ? ຂີ່ລົດຫວຽດໄປ ເພາະວ່າມື້ວັນຈັນຄືກັບມື້ອື່ນກໍຕ້ອງໄດ້ຂໍໄປນຳອ້າຍຄົນຢູ່ໃນບ້ານນີ້ ເປັນອ້າຍທຽນ ຂໍອາໄສໄປນຳລາວ. ອໍ ອາໄສຊ້ອນລົດເພິ່ນໄປ. ໂດຍ. ພັດເມືອຫັ້ນເອົາລົດຫວຽດເມືອ. ເອົາລົດຫວຽດກັບມາພີ້. ໂດຍ. ອໍ ໝາຍຄວາມວ່າລົດເຈົ້າບໍ່ໄດ້ມີເລີຍຕິນີ້? ໂດຍ ບໍ່ມີ. ບໍ່ມີ. ໂດຍ. ລົດກໍບໍ່ໄດ້ມີ. ໂດຍ. ໝາຍຄວາມວ່າເວລາຊິໄປຊິມາກໍບໍ່ໄດ້ມີລົດມີລາງເລີຍຕິເນາະ. ໂດຍ. ຢາກຖາມເລື່ອງສ່ວນໂຕນະ ອາຍຸ 20 ປີ ເຄີຍມີແຟນແລ້ວບໍ່ລະ? ເຄີຍຢູ່. ເຄີຍມີຄົນຄົບຢູ່? ໂດຍ. ຕອນນີ້ປັດຈຸບັນນີ້ຍັງຄົບຢູ່ບໍ່ ຫຼືວ່າ ບໍ່ໄດ້ຄົບແລ້ວ. ເລີກແລ້ວ? ໂດຍ. ໂອ້ ເລີກໄດ້ຈັກປີຈັກເດືອນລະ? ປະມານໄດ້ແລ້ວ 2-3 ເດືອນ ເອີຍ 2-3 ປີ. ອໍ 2-3 ປີ. ໂດຍ. ອໍ ແຕ່ກີ້ຄົບຄົນຢູ່ໃສ? ຄົບຄົນຢູ່ ຄົນຊົນຊາດ ຫຼືຄົນລາວລຸ່ມ ລາວເທິງ ຜູ້ໄທ? ເປັນຄົນລາວເທິງຄືກັນ. ເປັນຄົນລາວເທິງຄືກັນ. ໂດຍ. ຢູ່ບ້ານໃດນ້ອຍ? ຂ້ອຍກໍບໍ່ຮູ້ ແບບລາວຢູ່ໄກ ຢູ່ເມືອງພີນ. ຢູ່ເມືອງພີນ? ໂດຍ. ຄົບກັນຄຸຍກັນນີ້ຄືທາງໂທລະສັບບໍ? ໂດຍ. ເຄີຍມາຫາກັນບໍ່? ຕອນນັ້ນກໍເຄີຍຢູ່ ລາວມາຢູ່ເຮືອນຂ້ອຍຕອນກາງເວັນ ແລ້ວບັດ ອໍ ຕອນກາງເວັນລາວມາຫຼິ້ນເຮືອນອີ່ຫຼ້າ. ໂດຍ. ຍາມມື້ຄືນແລ້ວເພິ່ນກັບເມືອ. ໂດຍ ເພາະວ່າຢູ່ບ້ານໄກ. ອໍ ເພາະວ່າຢູ່ບ້ານໄກ ເພິ່ນມາຫຼິ້ນນຳ ແລ້ວເພິ່ນກໍມາຄ້າງຢູ່ພີ້. ບໍ່ໄດ້ຄ້າງເມືອເລີຍ. ອໍ ມາແລ້ວກໍກັບເລີຍເມືອງພີນພຸ້ນ. ໂດຍ ມາແຕ່ເຊົ້າເດ້. ມາແຕ່ເຊົ້າ ໄດ້ກັບຕອນແລງ. ໂດຍ ພາໝູ່ມານຳ ແລ້ວຂ້ອຍກໍມີໝູ່ນຳ. ອໍ ໝາຍຄວາມວ່າຄົບທາງໄກ. ໂດຍ ດົນໆມາພໍ້ເທື່ອໜຶ່ງ. ໂດຍ ບໍ່ໄດ້ແບບວ່າໄປມາຫາສູ່ກັນ ດົນໆມາເທື່ອໜຶ່ງເນາະ ເນາະ. ບໍ່ໄດ້ ຕອນນັ້ນພາໄປຫຼິ້ນນ້ຳຊື່ໆ ໄປຫຼິ້ນນ້ຳ. ອໍ ໄປຫຼາຍຄົນກັບໝູ່. ໄປຫຼາຍຄົນກັບໝູ່. ໂດຍ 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 ຜູ້ບ່າວຢູ່ໃນບ້ານນີ້ບໍ່ໄດ້ມີຄົນມາຈີບມາເຈີບບໍ່? ບໍ່ຄ່ອຍມັກລົມຄົນໃນບ້ານປານໃດ ເພາະວ່າເປັນໝູ່ໝົດ. ອໍ ເປັນຄົນລຸ້ນດຽວກັນໃນບ້ານນີ້ບໍ່ຄ່ອຍມີ. ໂດຍ ໝູ່ລຸ້ນດຽວກັນ. ໂດຍ ກໍເລີຍບໍ່ຄ່ອຍແບບວ່າອາລົມປານໃດ. ໂດຍ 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 ຖາມທີ່ມາທີ່ໄປນະ ຄືເດີ່ນນີ້ມັນບໍ່ແມ່ນເດີ່ນອັນວ່ານ້ອງ ພີ່ນ້ອງເອີຍ ມີແຕ່ວ່າເດີ່ນທາງຂອງເຂົາເຈົ້າອາໄສຢູ່ ວ່າຊັ້ນວ່າ. ໂດຍ ໂດຍ ບໍ່ໄດ້ມີຫຍັງມາຝາກແລ້ວ ມັນມີແຕ່ຂະໜົມກັບ ໃສ່ເບິ່ງກ່ອນ ພີ່ນ້ອງເອີຍ ອ່ານເບິ່ງກ່ອນ ອີ່ຫຍັງວະ? ໃສ່ລະ ເບິ່ງນະ ອໍ ດີໄລ ໂດຍ ຂອບໃຈຫຼາຍໆ ອັນນີ້ ແລ້ວກະຂະໜົມ. ໂດຍ ວ່າຊິຊື້ກັບເຂົ້າມາຢູ່ ແຕ່ວ່າເອື້ອຍລາວບໍ່ຢູ່ ພີ່ນ້ອງເອີຍ ຈັກລາວໄປໃສ ໄປສະຜົມວ່າຊັ້ນວ່າ ກໍເລີຍມາເລີຍ ເອົາແຕ່ຂະໜົມນີ້ແຫຼະ. ມື້ນີ້ເອົາຂະໜົມມາຝາກກິນຫຼາຍໆແດ່ ຈະໂຕຈະໄດ້ຕຸ້ຍໆແດ່. ໂດຍ ຮູ້ສຶກວ່າໂຕຈ່ອຍໂພດເດ້ໂຈ ໂຕນະ ນ້ຳໜັກເທົ່າໃດນະນາງ? 40 47 ບໍ? 47 ແຕ່ເຮົາຕິດຫາກໄດ້ປະມານ ມັນລົງຂຶ້ນປະມານ 47 ແບບເຮົາເປັນໄຂ້ແດ່ 46. ອໍ ແບ່ງເອົາບໍ່? ເອົາບໍ່ນຳເຮົາ ຈັກ 10 ໂລໄປ ຊິແບ່ງໃຫ້ຈັກ 10 ໂລ ຄັນແບ່ງໄດ້ນີ້ ປານພູດໃຫ້ແລ້ວພີ່ນ້ອງເອີຍເນາະ ຢາກຈ່ອຍຄືກັນແດ່ນີ້ກໍໄດ້. ໂດຍ ໂອເຄ ສະຫຼາ ມີແຕ່ວ່າລຸງອັນມາໄປອັນວ່າບ້ານກະລັບກ່ອນພີ່ນ້ອງເອີຍເນາະ ອັນພໍດີວ່າມີທຸລະກັບນ້ອງແຕງກິງເພິ່ນ ເອົາໄປຫາອີ່ຫຼ້າເພິ່ນກ່ອນ. ໂອເຄເດີ ສູ້ໆ. ໂດຍ ຂອບໃຈຫຼາຍໆ. ໂດຍ ສະບາຍດີ. ໂດຍ ສະບາຍດີຄືກັນ. ເອົາໄມ້ມາໃຫ້ລຸງແດ່. ໂດຍ ເຈົ້າ ນ້ອງເພິ່ນກຳລັງອັນວ່າກວາດເດີ່ນເນາະ ກວາດໃຫ້ມັນແປນໃຫ້ມັນກ້ຽງວ່າຊັ້ນວ່າ. ເອົ້າ ເນາະເພິ່ນເນາະ ອັນວ່າທາງລຸງ ວາລີເອີຍ ຂໍໂຕກ່ອນເດີ ວາລີເດີ. ໄປແລ້ວບໍ່? ໂດຍ ໂດຍ ໄປໃສລະ? ວ່າຊິໄປຫານ້ອງແຕງກິງກ່ອນ ພໍດີວ່າມີວຽກກັບເພິ່ນ. ເອີຍ ລູກເອີຍ ສະບາຍບໍ່? ໂດຍ ສະບາຍດີ. ໂອ້ ເຮັດເຂົ້ານີ້ລູກເອີຍ ຫຼານຢາກກິນຂະໜົມ ບໍ່ມີເງິນ. ຢາກກິນຂະໜົມ. ເອີ ຫຼານບໍ່ມີ. ອັນນີ້ຂາຍບໍ່ ອັນນີ້ ຫຼືວ່າແນວໃດນີ້? ໄປຂາຍໃຫ້ເພິ່ນນະ ໃຫ້ຫຼານ ເຮັດ ເອົາ ເພິ່ນຈອງໄວ້ແລ້ວ. ເອີ ເຂົາຈອງໄວ້ແລ້ວ. ອໍ ຈອງໄວ້ແລ້ວ. ເຂົາຈອງແລ້ວ. ເອີ ນີ້ເບິ່ງເຫັດນີ້ ໂອ້ຍ ແມ່ນຫຍັງນີ້? ເຂົາ ເຮີ້ຍ ຫອຍ ເອົາໄປຕົ້ມບໍ່? ເອີ ໂອ້ ຄົນພະ ເອີ ນີ້ເຫັດ ອັນນີ້ເຫັດໃຫ້ຫຼານ. ໂດຍ ເອົາ ເຈົ້າ ເຈົ້າ ໂອ້ຍ ສະບາຍດີເລີຍລູກເອີຍ ໂດຍ ໃຫ້ມັນຍືນເດີ. ໂດຍ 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 ເອີ ມື້ໜ້າໃຫ້ຊຸກໃຫ້ຮັ່ງເດີ. ໂດຍ ໂດຍ ເອີຍເນາະ. ເອົາ ເອີ ໄປຝາກຫຼານ ໄປຝາກຫຼານ ໄປຝາກຫຼານ. ນີ້ໃຫ້ຫຼານຂ້ອຍກິນກໍໄດ້ບໍ່ນີ້ບໍ່? ໄດ້. ເອີ ຈ້າ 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 ໂອ້ຍ ລູກ ໄດ້ຫຼານຂ້ອຍ ໂອ້ຍ ໂດຍ ພຸ້ນເຮືອນຂ້ອຍ. ໂດຍ ເປັນສັງແຫວນ. ເຈົ້າ ເຈົ້າ ເຈົ້າ. ໂອເຄ ຢູ່ດີມີແຮງ ໂດຍ ເຈົ້າ ໂດຍ ຢູ່ດີມີແຮງເດີປະຕູເດີ. ໂດຍ ໂດຍ. ຂ້ອຍນີ້ທຸກຍາກ ແມ່ກໍໝົດຕາຍ ພໍ່ກໍໝົດຕາຍ ເອີ ຍັງແຕ່ລູກ ເຫັນບໍ່? ໂດຍ ລູກກະລູກເອີ ໂດຍ ລູກຊາຍ ລູກໃພ້ ລູກໃພ້ ເອີ ລູກໃພ້ ລູກໃພ້ ໂດຍ ເນາະ. ເງິນກໍບໍ່ມີ. ໂດຍ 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 ໂດຍ. ແຕ່ລູກຂ້ອຍນີ້ເຮັດວຽກໄດ້ ເຮັດຫຍັງ? ນັ່ງຫາເຫົາໃຫ້ກັນບໍ່? ຮະ? ບໍ່ ເວົ້າມາແລ້ວເຫົາຂຶ້ນຫົວບໍ່? ເອົາ ສະບາຍດີເດີ. ສະບາຍດີ. ຮຽນໜັງສື ມີໃຜຮຽນໜັງສືແດ່ນີ້? ມີໃຜໄດ້ຮຽນແດ່? ຢູ່ ປໍໃດ? ຢູ່ ປໍ 4. ເອີ ຮູ້ຈັກເອື້ອຍເຕັງກິງບໍ່? ຮູ້ຈັກເຕັງກິງບໍ່? ຮູ້ຈັກລ້ຽງບໍ່? ໃຈດີ ຮູ້ຈັກເນາະ ຢູ່ໃກ້ໆກັນເນາະ. ໂອ້ ອັນນີ້ນີ້ນ້ອງປັອບບໍ່? ໂດຍ. ອັນນີ້ກໍນ້ອງປັອບ. ໂດຍ. ເອີ ນ້ອງຂອງນ້ອງປັອບ ພີ່ນ້ອງເອີຍ. ເຈົ້າຊື່ຫຍັງ? ຊື່ນາງວອນ. ຊື່ວອນ. ໂດຍ. ແມ່ນເຈົ້າວ່າໄປເອົາຂະໜົມລຸງຕະກີ້ແມ່ນບໍ່? ແຕ່ 2 ປີທີ່ແລ້ວ ແມ່ນນະ ເຮົາວ່າເຈົ້າຫັ້ນແຫຼະໄປເອົາລົດນຳລົດລຸງຕອນນັ້ນ ຕອນລຸງແຈກຂະໜົມ. ເຈົ້າເຄີຍໄປນະ ໄປກັບຍ່າເຈົ້າຫັ້ນ ບໍ່ແມ່ນນະ? ເຈົ້າຊື່ວອນນີ້ ເຮົາຈຳໄດ້ຢູ່. ຮະ? ເຈົ້າຈຳເຮົາບໍ່ໄດ້ບໍ່? ໂດຍ. ຈຳບໍ່ໄດ້ ຫຼືວ່າຜູ້ນີ້ບະ? ບໍ່ແມ່ນເຈົ້າບໍ່? ເອົາ ເຈົ້າໄປກັບຍ່າເຈົ້າຕອນນັ້ນ. ນີ້ຜູ້ດຽວນີ້ບໍ່ໄດ້ຮຽນໜັງສື? ເຈົ້າບໍ່ໄດ້ຮຽນບໍ່ລູກ? ເຈົ້າຮຽນຢູ່ ປ.ໃດ? ປ.3 ຢູ່ ປ.3. ອ່ານໄດ້ຍັງ? ອ່ານໄດ້ຍັງ? ອ່ານໄດ້ຍັງນະ? ຮະ? ມາຕອບເລີຍເນາະ. ເຈົ້າຊື່ຫຍັງ? ຊື່ຊີ ຊື່ຊີ. ຊີຂຽນຈັ່ງໃດ? ຊີ. ຢ່າບອກນະວ່າຂຽນຊື່ຕົວເອງບໍ່ໄດ້. ໄດ້ບໍ່? ຂຽນຊື່ຕົວເອງໄດ້ບໍ່? ອັນນີ້ເດ້ ສາມສາວອັນນີ້ຊະ ບໍ່? ບໍ່ໄດ້ຮຽນ ບໍ່ໄດ້ຮຽນ. ໂອ້ ໂດຍ ໂດຍ. ພີ່ນ້ອງເອີຍເນາະ ພໍດີວ່ານ້ອງໆເພິ່ນນັ່ງຫຼິ້ນຢູ່ເຮືອນຂ້າງໆ ອີ່ຫຼ້າປັອບຄອນເນາະ ພີ່ນ້ອງເນາະ. ກໍເລີຍແວະຢ້ຽມແວະຢອກເພິ່ນ. ເອົາ ຂອບບຸນຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງເດີ ຢ່າເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພັນແຂງແຮງເນາະ. ສຳລັບຄລິບນີ້ໄປແລ້ວ ພີ່ນ້ອງ ບາຍບາຍ ສະບາຍດີເດີ.